ສະຫວັດດີ ວັນນີ້ກໍຈະມາແປພາສາໃຫ້ຄົນໄທທຸກຄົນໄດ້ຮູ້ທັງປະເທດວ່າ ທຳໄມເຖິງເຂົາເອີ້ນວ່າປະເທດໄທ. ຕອນນີ້ທີ່ເຂົາຮຽກຊື່ວ່າປະເທດໄທ ເພາະວ່າມັນມາຈາກຄຳວ່າ ໂຈນສະຫຼັດ. ຄືວ່າອັນໂຈນສະຫຼັດສະໄໝກ່ອນປະເທດໄທເປັນໂຈນ ເອົາວ່າງ່າຍໆເລີຍວ່າປະເທດໄທເມື່ອກ່ອນເປັນໂຈນ. นะครับพี่ๆ นี่ก็คือหนุ่มเขมรที่ออกมาพูดให้คนไทยนะครับผม ทำไมถึงเรียกว่าไทยนะครับ เพราะในเมื่อก่อนไทยเรียกว่าโจร ສະບາຍດີ ສະຫວັດດີຄັບ ສະຫວັດດີ FC ທາງຝັ່ງໄທຝັ່ງລາວนะครับผม วันนี้ก็มาอยู่ในช่องบ่าวลำ Channel เช่นเก่าเช่นเคยนะครับ ล่าสุดหนุ่มเขมรปากดีมาอีกแล้วครับผม คนเก่าคนเดิม ยังปากดีปากแจ๋วเหมือนเดิม ออกมาพูดให้กับประเทศไทย บอกว่าทำไมเขาถึงเรียกว่าไทย เพราะไทยในสมัยเมื่อก่อน ก็คือโจร เขาบอก โจรสลัด โอ้โห พี่ๆ คำว่าโจรนี้ น่าจะใช้กับเขมรเหมาะกว่านะครับ เหมาะกว่า เพราะเป็นคนที่ชอบรุกรานคนอื่นนะครับ ทำร้ายคนอื่น แย่งสิ่งของคนอื่น อยากได้ของคนอื่นมาเป็นของตัวเอง คำว่าโจรมันเหมาะกับเขมรมากกว่านะครับ คือเมื่อก่อนนะ คือบ่าวลำก็จะย้อนไปนิดนึงนะ เมื่อก่อนก็คือเคยไปรุกรานประเทศลาวเนาะ เคยไปแย่งเกี่ยวกับชายแดนนี่นะครับ เหมือนกับประเทศไทยตอนนี้นี่แหละ บ่าวลำเชื่อว่าพี่ๆทุกคนนะครับ ก็อาจจะรู้ดีนะข่าวนี้ ซึ่งเมื่อก่อนเนี่ยก็ โอ้โห โด่งดังมากนะครับ เป็นกระแสแบบเป็นอันนั้นเลยนะครับ ตอนนั้นเมื่อปีน่าจะประมาณ 18 นะครับ 18 หรือว่า 19 ประมาณนี้แหละ ซึ่งตอนนั้นชาวเขมรก็ไปรุกรานนะครับ ไปเกี่ยวกับที่ดินนี่แหละนะครับ ของลาวนะครับ แต่ว่ามีการเจรจา ซึ่งนายกประเทศลาวนะครับ ก็มีการนะครับแถลง แล้วก็เรียกเขมรมาคุยนะครับ ว่าจะเอายังไง แต่สุดท้ายนะครับ ก็ยอมถอยไป ก็เลยไม่มีปัญหาเนาะ ซึ่งในปัจจุบันนี้นะครับ เขาก็มาฝั่งประเทศไทย เขามาทำเหมือนเดิม เหมือนกับที่เคยทำกับประเทศลาวเนาะ เขาค่อยๆลุกมาทีละนิดทีละหน่อย ลุกมาทีละนิดทีละหน่อยนะครับ จนกลายเป็นเยอะในตอนนี้ จนปัจจุบันนะครับ จนมีการที่แบบมีการปะทะกันเนาะ ซึ่งอยู่ในชายแดนประเทศไทยกับประเทศเขมรตอนนี้นะ บ่าวลำก็เห็นใจนะครับ เห็นใจพี่ๆทหารไทยนะครับ เนาะ บางคนก็ไปเป็นเดือนยังไม่ได้กลับบ้านก็มีนะครับ คิดถึงครอบครัว คิดถึงพ่อแม่ บ่าวลำก็เห็นใจนะครับ เห็นใจ แต่ก็ต้องสู้ต่อไปนะครับ บ่าวลำขอเป็นกำลังใจให้เนาะ ขอให้ได้ชัยชนะ ขอให้ได้พื้นที่กลับคืนมาโดยเร็ว และขอให้พวกชาวเขมรปากดีทั้งหลายเนี่ยนะครับ ตุยกันให้หมดนะ ตุยกันให้หมด เพราະอะไรรู้ไหม บ่าวลำถึงพูดอย่างนี้ เพราะถ้ามันไม่ตุยนะ มันก็จะมาพูดอยู่แบบนี้แหละนะครับ ไอ้พวกปากดีๆ ปากจัดๆนะครับ นะ อะไรนะ บักบอยนะครับ บักบอย แล้วก็อะไรนะ บักหิง เห็นบ่ นะครับ ອີກຄົນໜຶ່ງກໍອີ່ຫຍັງນະ ອີກຄົນໜຶ່ງກໍບໍ່ຮູ້ຄືກັນຄັບ ເພາະວ່າເຂົາບໍ່ໄດ້ເອີ່ຍຊື່ເນາະ ມີໄດ້ຫຼາຍຄົນທີ່ວ່າປາກດີປາກເກັ່ງນະ ໃຫ້ກັບທາງປະເທດໄທນີ້ແຫຼະຄັບ ເນາະ ບ່າວລຳກໍຂໍເປັນກຳລັງໃຈໃຫ້ ໂດຍສະເພາະໜຸ່ມຂະເໝນຄົນນີ້ນະຄັບ ເນຍ ບ່າວລຳເຫັນແລ້ວ ອູ້ຍ ໂຄດໝັ່ນໄສ້ເລີຍຄັບ ນີ້ ບ່າວລຳເຫັນເນຍ ໂຄດໝັ່ນໄສ້ເລີຍນະ ຄົນໄອ້ພວກນີ້ເນຍ ເວົ້າໃຫ້ແຕ່ຄົນອື່ນ ແຕ່ບໍ່ສ່ອງກະຈົກເບິ່ງຕົວເອງເນາະ ບໍ່ເບິ່ງຕົວເອງ ວ່າແຕ່ຄົນນັ້ນເປັນໂຈນ ຄົນນີ້ເປັນຂະໂມຍ ຄົນນັ້ນເປັນສຽມ ຄົນນີ້ເປັນອີ່ຫຍັງສະຫຍາມ ເວົ້າໃຫ້ກັບປະເທດໄທ ຄືປະເທດຂະເໝນເດ້ ປະເທດດຽວ ຄວາມມັນມີຫຼາຍຊື່ນະຄັບ ມີທັງອີ່ຫຍັງນະ ກຳປູເຈຍ ແຄມໂບເດຍ ຂະເໝນ ກຳປູຊາ ປະເທດດຽວ ເບິ່ງດູ ຂະໜາດວ່າຊື່ກໍຍັງມີຫຼາຍຊື່ລະ ຄວາມເລ່ຫຼ່ຽມມັນຊິສ່ຳໃດນະຄັບ ຄວາມເລ່ຫຼ່ຽມ ຄວາມມຶນນະ ມັນຊິສ່ຳໃດ ປະເທດດຽວມີສີ່ຊື່ພຸ້ນນະ ຊິຮຽກຊື່ໃດດີນະຄັບ ລະຫວ່າງຂະເໝນ ກຳປູຊາ ແຄ Cambodia ມີຫຍັງອີກ? ມີຫຼາຍນະຄັບ ສາມສີ່ຊື່ພຸ້ນນະ ປະເທດດຽວເນີ້ຍພີ່ນ້ອງ ຄິດເບິ່ງນະ ຄືທຸກໆຄັ້ງທີ່ເຂົາອອກມາເຮັດຄລິບນະຄັບ ເຂົາຈະເວົ້າເຖິງປະເທດໄທ ແລະ ເຂົາຈະມັກເວົ້າໃນເລື່ອງຂອງທີ່ແບບກ່ຽວກັບເປັນໂຈນ ເວົ້າໃຫ້ກັບທາງປະເທດໄທ ຄົນເນີ້ຍ ຄືບ່າວລຳກໍບໍ່ເຂົ້າໃຈຄືກັນ ເຂົາຄິດຫຍັງຢູ່ນະ ຄົນກຸ່ມນີ້ ເຂົາຈະເອົາດີເຂົ້າຕົວ ເອົາຊົ່ວໃຫ້ຄົນອື່ນ ສິ່ງໃດທີ່ບໍ່ດີເນີ້ຍ ເຂົາຈະຍົກໃຫ້ຄົນອື່ນ ຫຼືວ່າພວກທີ່ສ້າງເລື່ອງ ສ້າງບັນຫາ ເພາະວ່າຫຍັງ? ເພາະວ່ານະຄັບ ສິ່ງທີ່ເຂົາເຮັດ ສິ່ງທີ່ເຂົາທຳໃນຕອນເນີ້ຍ ເຂົາຈະໂຍນໃຫ້ທາງປະເທດໄທ ກ່ຽວກັບການລຸກລານອີ່ຫຍັງຕ່າງໆເນາະ ເອົາທີ່ດິນນະ ກໍຄືຈັ່ງທີ່ວ່າເຂົາມັກເວົ້າໃຫ້ກັບທາງປະເທດໄທ ແບບວ່າອີ່ຫຍັງ ມັກລຸກລານຂະເໝນ ນີ້ລະຄັບ ນີ້ລະ ເຂົາຈະໂຍນໃຫ້ທາງປະເທດໄທນະ ເຂົາຈະບໍ່ສົນດອກວ່າຖືກຫຼືຜິດ ເຂົາບໍ່ສົນ ຂໍແຄ່ວັນເນີ້ຍ ເຂົາໄດ້ເອົາດີເຂົ້າຕົວ ເອົາຊົ່ວໃຫ້ຄົນອື່ນ ອັນໃດຊິເປັນຫຍັງກໍແລ້ວແຕ່ມັນນະຄັບ ເພາະນີ້ຄືນິໄສທັດຂອງຂະເໝນນະ ນິໄສຂອງຂະເໝນມັນຈະເປັນແບບນີ້ນະຄັບ ເຂົາບໍ່ສົນດອກວ່າເລື່ອງຈິງຫຼືບໍ່ຈິງ ເຂົາບໍ່ສົນ ແລະ ເຂົາບໍ່ສົນດອກວ່າຄົນອື່ນນະຊິເບິ່ງເຂົາແບບໃດນະຄັບ ສິ່ງທີ່ເຂົາເຮັດໃສ່ປະເທດໄທນະ ສິ່ງທີ່ເຂົາເລີ່ມກ່ອນ ບໍ່ວ່າຈະເປັນເປີດກ່ອນ ບໍ່ວ່າຈະເຮັດອັນໃດກໍແລ້ວແຕ່ນະຄັບ ເຂົາຈະໂຍນໃຫ້ທາງປະເທດໄທ ຄືເຂົາຈະໂຍນໃຫ້ປະເທດໄທ ແລະ ເຂົາກໍຈະໄປບອກຫຍັງນະ ບອກ UN ບອກຕ່າງປະເທດ ບອກວ່າປະເທດໄທເນີ້ຍໄປລຸກລານເຂົາ ໄປອີ່ຫຍັງ ໄປແຍ່ງທີ່ດິນເຂົາ ໄປຢາກໄດ້ຂອງເຂົາມາ ບໍ່ວ່າຊິເປັນປາສົງປາສາດ ທີ່ດິນຫຍັງຕ່າງໆ ນີ້ແຫຼະຄັບພີ່ໆ ບ່າວລຳເຊື່ອວ່າພີ່ໆທຸກຄົນນະຄັບ ອາດຈະຮູ້ດີ ສິ່ງທີ່ເຂົາເຮັດ ສິ່ງທີ່ເຂົາທຳ ແລະ ຍິ່ງກວ່າເດັກນ້ອຍອົມມືອີກ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າພໍມາທຳກັບຄົນອື່ນ ແລ້ວໄປຮ້ອງ UN ປຽບກໍຄືເດັກນ້ອຍໄປຕີຄົນອື່ນ ແລ້ວກໍໄປອໍເຊາະແມ່ ມັນກໍຈະເປັນແບບນີ້ນະຄັບ ອໍເຊາະແມ່ ອໍເຊາະພໍ່ ໄປຕີຄົນອື່ນມາແລ້ວ ອັນນີ້ກໍຄືກັນພີ່ນ້ອງ ມັນປຽບກໍຄືເດັກນ້ອຍອົມມືຫັ້ນລະຄັບນະ ໄປມາລຸກລານຄົນອື່ນ ແລ້ວກໍໄປຮ້ອງຕ່າງປະເທດວ່າຄົນອື່ນເນີ້ຍໄປລຸກລານເຂົາ ໄປທຳລາຍເຂົາ ປະເທດເຂົານີ້ນ້ອຍ ປະເທດໄທນີ້ໃຫຍ່ ໄປເຮັດໃສ່ເດັກນ້ອຍ ອີ່ຫຍັງປະມານນີ້ລະຄັບ ສິ່ງທີ່ເຂົາເວົ້ານະ. ພີ່ໆຟັງແລ້ວຄິດເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກກັນພຽງແຄ່ນີ້ເດີ ຂໍຂອບຄຸນຄັບ.